ເຮລໂລ ເຮລໂລ ສະບາຍດີ ເປັນຈັ່ງໃດ? ເຂົ້າມາອີກແລ້ວ ຂ້ອຍຊິຂຶ້ນວິດີໂອດຸໄດ໋ຊຸດນີ້ນີ້ ເພາະວ່າ ອັນນ່າ ຮູ້ສຶກວ່າ I have a lot to say ແຕ່ວ່າບາງເທື່ອເຮົາມີຫຼາຍສິ່ງຫຼາຍຢ່າງທີ່ເຮົາຢາກແຊ ແຕ່ວ່າລາງເທື່ອມັນກະອອກມາເປັນພາສາອັງກິດ ຫຼື ພາສາສະເປນ. I can speak the three languages and I have friends that ນັ້ນເດ້ ມີໝູ່ທີ່ເວົ້າພາສາອື່ນຄືກັນເນາະ ຫຼັງຈາກພາສາລາວກັບອັງກິດກໍໄດ້ ແລ້ວກະ ອັນ ຢູ່ໃນຊີວິດຄົນເຮົາ ມັນກະມີຫຼາຍສິ່ງຫຼາຍຢ່າງທີ່ວ່າເຮົາມີຢູ່ໃນຈິດໃນໃຈເຮົາ ເຮົາກະຢາກເວົ້າສະແດງອອກມາຫັ້ນ. ໃນເວລາທີ່ເຮົາເຮັດເທຣາປີຫັ້ນ ອັນນ່າ ເຮົາມັກເວົ້າພາສາອັງກິດກັບພາສາສະແປນິດກ່ອນ ເພາະວ່າຄັນເວົ້າພາສາລາວລາງເທື່ອມັນ ເຮົາ ອັນ ພາສາລາວເຮົາມັນບໍ່ເກັ່ງປານໃດຫັ້ນນະ ແລະ ລາງເທື່ອເຮົາກະມີຄຳສິ່ງໃດສິ່ງໜຶ່ງທີ່ວ່າມັນ ລາງເທື່ອມັນກະຜິດພາດ ເຮົາກະບໍ່ຢາກ ອັນ ເວົ້າອອກມາແລ້ວຟັງຄືຊິແບບມັນບໍ່ຄັກ ຫຼືມັນ wrong ວ່າຜິດຫັ້ນ so that's why ເຮົາຈັ່ງ ອັນ ເວົ້າອອກມາເປັນພາສາອັນນັ້ນ. ແຕ່ວ່າ therapy session ຂອງອ້ອຍຫັ້ນແມ່ນ therapy ທີ່ວ່າເຮົາ ອັນນ່າ ສິ່ງໃດເຮົາຢາກເວົ້າອອກມາ ແຊອອກມາເລັກໆນ້ອຍໆ ປະສົບການທີ່ໃນເຮົາມີຢູ່ໃນຊີວິດເຮົາ ເຮົາກະມາແຊໃຫ້ກັນຟັງ ແລ້ວກະປຶກສາ ບໍ່ແມ່ນປຶກສາດອກ ແມ່ນລະບາຍໃຈກ່ອນ ຄັນຊິວ່າກໍໄດ້ ແບບ you open up and then ເຮົາເປີດໃຈໜ້ອຍໜຶ່ງ ໃຫ້ອັນແນວສິ່ງໃດເຮົາຢາກ ອັນ ຢາກປັນໃຫ້ຟັງຫັ້ນນະ ເຮົາກໍເວົ້າໃຫ້ຟັງ ອັນນັ້ນຫັ້ນ. Of course we have to have filter ເຮົາກໍຕ້ອງໄດ້ຕອງເນາະ ເຂົ້າກັນ ອັນ ສິ່ງທີ່ໃດເຮົາຊິເວົ້າມາ you don't say everything you have in your mind but obviously ເຮົາກໍຕ້ອງໄດ້ລະວັງຄືກັນທີ່ເຮົາເວົ້າຫຍັງອອກມາກໍໄດ້ ແຕ່ວ່າ I try to stay positive ເຮົາກໍພະຍາຍາມໃຫ້ມັນ positive ແບບມີສ່ວນບວກຫຼາຍກວ່າສ່ວນລົບຄືກັນ ອັນນັ້ນກໍໄດ້. ແລະກະ ອັນນ່າ ບໍ່ມີຫຍັງຫຼາຍດອກ ມີແຕ່ອັນນັ້ນ ເພາະວ່າ ອັນນ່າ ຊີວິດແຕ່ລະຄົນມັນກໍມີແນວ ອັນ ທີ່ວ່າເຮົາ ອັນ ຢາກເວົ້າໃຫ້ກັນຟັງເນາະ ອັນນັ້ນກໍໄດ້ ແລ້ວກໍຢາກໃຫ້ເວົ້າໃຫ້ໝູ່ຟັງຄືກັນບໍ່ ຫຼືຢາກແບບ ຢາກແຊປະສົບການທີ່ວ່າເຮົາເຄີຍຜ່ານມາ ບາງເທື່ອມັນກໍຊ່ອຍຜູ້ອື່ນຄືກັນ. So that's it. ອັນ ມື້ນີ້ຫັ້ນເຮົາເວົ້າເລື່ອງ ອັນນ່າ ເລື່ອງອັນນັ້ນ ນ້ອງເຮົາ ເພາະວ່າມື້ນີ້ຫັ້ນລູກຄ້າມາຮ້ານ ແລ້ວກໍເພິ່ນກໍມາ ແລ້ວກໍສະອອນ ເພິ່ນວ່າ ອັນ ມີສີ່ເອື້ອຍນ້ອງ ເພິ່ນກໍຊິມີ ອັນ ມາຫັ້ນສີ່ເອື້ອຍນ້ອງມານຳກັນຫັ້ນ ແລ້ວເຮົາກໍອິດສາວ່າຈັ່ງຊັ້ນແຫຼະ ວ່າເພາະວ່າເຮົາກໍມີນ້ອງສາວຜູ້ໜຶ່ງ ແຕ່ວ່າຮັກ ອັນ ເຮົາບໍ່ ແບບບໍ່ສະໜິດກັນປານໃດຫັ້ນນະ ແບບເຮົາກໍຮັກຢູ່ນ້ອງເຮົາ ແຕ່ວ່າເຮົາກໍບໍ່ໄດ້ ອັນ ສະໜິດກັນປານໃດ ເພາະວ່າມັນລື່ນກັນຫຼາຍປີຄືກັນ. ແຕ່ວ່າຫຼັງຈາກນັ້ນແລ້ວ ເຂົາເຈົ້າເມືອແລ້ວ ເຮົາກໍ ອັນ ແບບຮູ້ສຶກຄຶດເຫັນນ້ອງຊາຍເຮົາສອງຄົນທີ່ເຮົາເຄີຍມີແລ້ວ ແລ້ວກໍ ອັນ ເພິ່ນເສຍຊີວິດໃນ ອັນ ເວລາຕອນເຮົາຍັງນ້ອຍພຸ້ນແຫຼະ ອັນ ອຸບັດຕິເຫດມາຄອບຄົວເຮົາສອງຄັ້ງໃນຊີວິດຫັ້ນ ທີ່ວ່າ ອັນ ນ້ອງເຮົາເສຍສອງຄົນຫັ້ນ. ຫຼັງຈາກນັ້ນກໍພໍ່ເສຍຫັ້ນ ອັນນັ້ນມັນເຮົາໃຫຍ່ແລ້ວ ແຕ່ວ່າຕອນເຮົາຍັງນ້ອຍຫັ້ນ ແບບທີ່ວ່າ ອັນນັ້ນມັນພາໃຫ້ເຮົາ ອັນ ແບບ ອັນນ່າ ສົນໃຈເລື່ອງຄົນເສຍແລ້ວ ຊີວິດເຂົາໄປທາງໃດ ເຮົາໄປທາງໃດມາໃສ ເປັນຫຍັງເຮົາຈຶ່ງເກີດມາເປັນຄົນ ແລະກະບໍ່ມີຫຍັງຫຼາຍດອກ ມີແຕ່ເວົ້າຫຼາຍ ອັນ ກະເລື່ອງນັ້ນແຫຼະ ເລື່ອງ ອັນນ່າ ມັນ ອັນ ມັນຄວາມເສຍໃຈຂອງຄົນເນາະ ອັນນັ້ນກໍໄດ້ ແລະກະເຮົາ ອັນນັ້ນ ຄຶດເຫັນອີ່ແມ່ຄືກັນໄລຍະນີ້ນີ້ ເພາະວ່າລາວກະ ເຮົາເປັນເອື້ອຍທີ່ ອັນ ເສຍນ້ອງໄປ ຫາກເຮົາຄຶດເຫັນແມ່ເຮົາທີ່ວ່າລາວເປັນແມ່ ແລະກະເສຍລູກໄປເນາະ ສອງຄົນອີກ ສອງຄັ້ງ. So ອີ່ແມ່ຫັ້ນເປັນຮີໂຣເຮົາ ເປັນຄົນທີ່ເຮົາ ອັນ ແບບເຮົາ ອັນ ແບບເຮົາພູມໃຈຫຼາຍທີ່ວ່າລາວ ອັນ ທີ່ຜ່ານມາຫັ້ນ ເຖິງວ່າລາວ ອັນ ເຄີຍຜ່ານມາແນວ ສິ່ງທີ່ heavy ສິ່ງທີ່ວ່າມັນ ເຫັນບໍ່ ເວົ້າພາສາລາວບໍ່ເປັນ ທີ່ວ່າໜັກໆຫັ້ນນະ ຢູ່ໃນຊີວິດຄົນຫັ້ນ. ເຮົາມີລູກຜູ້ໜຶ່ງ ເຮົາກໍຄິດວ່າ ໂອ້ ຄັນແມ່ນຫຍັງເປັນໄປກັບລູກເຮົາ ເຮົາກໍຊິ ໂອ້ ຈັກຊິເປັນ ເປັນແບບໃດລະ ອີ່ແມ່ຍັງ ເຮົາຍັງມີນຳແມ່ນຳໝູ່ ແລ້ວກໍລາວກໍບໍ່ເສຍສະຕິຫັ້ນນະ ທີ່ວ່າຍັງຕ້ອງໄດ້ພາໃຫ້ຄອບຄົວເຮົາມາເຖິງຮອດຂັ້ນນີ້ ເຮົາກໍວ່າລາວເກັ່ງ ແລ້ວກໍເປັນຄົນທີ່ເຂັ້ມແຂງຫຼາຍ. So ເຮົາກໍຮັກອີ່ແມ່ຫຼາຍຍ້ອນອັນນັ້ນແຫຼະ. ເຮົາກໍພູມໃຈຄືກັນທີ່ວ່າໄດ້ເກີດເປັນລູກລາວ. I'm very proud to be her daughter. ແລ້ວກໍບໍ່ມີຫຍັງຫຼາຍດອກ ຄັນຊິຟັງເທຣາປີເຮົາຫັ້ນ ມັນຢາກຍາວໜ້ອຍໜຶ່ງ ແລ້ວກໍເປັນພາສາອັງກິດ ແລ້ວກໍພາສາ Spanish ແດ່ໜ້ອຍໜຶ່ງ. ແຕ່ວ່າດົນໆເທື່ອໜຶ່ງເຮົາກໍຊິເຮັດ summary ໃຫ້ຟັງຄືກັນ ເປັນພາສາລາວ if you are interested ຄັນສົນໃຈວ່າຈັ່ງຊັ້ນຊະ. ບໍ່ນັ້ນກໍບໍ່ເປັນຫຍັງດອກ ຄອນເທັນເຮົາກໍມີຫຼາຍຢູ່ດອກ. And yeah, so I guess that's kind of explain a little bit of why I am the way I am ເນາະ. ສະນັ້ນມັນກະຊິອະທິບາຍໜ້ອຍໜຶ່ງວ່າເປັນຫຍັງຄົນເຮົາ ນິໄສເຮົາ ລາງເທື່ອມັນເປັນແບບເຮົາເປັນຫັ້ນແຫຼະເນາະ. ເພາະວ່າຄົນເຮົາມັນກະມີເຫດຜົນຫຼາຍ ແລ້ວກະມີປະສົບການຫຼາຍ ແລ້ວກະມີຫຼາຍສິ່ງຫຼາຍຢ່າງທີ່ວ່າ ເຖິງວ່າເຮົາບໍ່ເວົ້າອອກມາ ມັນກະສະແດງອອກມາເປັນແບບ behavior ເຮົາ ແບບສະແດງອອກມາແບບເຮົາຊິວາດຊົງເຮົາ ແບບເຮົາລົມນຳໝູ່ນຳຄູ່ ຄວາມໝັ້ນໃຈບໍ່ໝັ້ນໃຈມັນກະຂຶ້ນນຳອັນນັ້ນຄືກັນ. ແຕ່ວ່າເລັກໆນ້ອຍໆທີ່ເຮົາແຊໄດ້ຫັ້ນ ທີ່ເຮົາສະແດງອອກມາ ແລ້ວກະເວົ້າອອກມາໄດ້ຫັ້ນ ມັນກະດີຄືກັນ ຄັນເວົ້າອອກມາ ເພາະວ່າເຮົາກະຍອມຮັບວ່າ ອາການເຮົາເປັນແບບໃດ ແລ້ວກະບໍ່ມີຊີວິດໃຜດອກມັນຊິ perfect ຫັ້ນ there's no perfect life ໝົດສູ່ຄົນຕ້ອງໄດ້ຜ່ານມາທີ່ມີປະສົບການ ແລ້ວກະມີຄວາມ happy moment ແລ້ວກະມີ sad moment ຄືກັນ. So ແຕ່ວ່າຂໍໃຫ້ໝົດສູ່ຄົນຫັ້ນ you okay ໝົດສູ່ຄົນເນາະ ອັນນັ້ນຫັ້ນ I hope you okay ແລ້ວກະ that's it, happy Sunday. ຝາກດອກໄມ້ໃຫ້ເຈົ້າ ອັນນີ້ແມ່ນດອກ rosemary ຕົວນີ້ຫັ້ນ ຫອມ ເອົາໄປເຮັດຫຼາຍສິ່ງຫຼາຍຢ່າງກໍໄດ້ ອັນນີ້ຫັ້ນ. So here my garden and I'm gonna stay here ຊິຊົມເບິ່ງດອກໄມ້ໜ້ອຍໜຶ່ງອີກ ນັ່ງຫຼິ້ນໜ້ອຍໜຶ່ງອີກ and then maybe I'll make more contents. I'll see you later.